ໂທ້ ມີແຕ່ໜໍ່ໄມ້ບົງອັນນີ້ເນາະ. ໂອມາກັບແກ້ວຕາເມືອແຕ່ເສຍຫຍ້າໄປຫາໜໍ່ໄມ້ອີກ. ສອງ ຊຸມເຈົ້າໄປຫານຳກັນສອງຄົນແມ່ນບໍ່? ໂດຍ. ແມ່ນເບິດແລ້ວນີ້. ດຽວໄປເບິ່ງນຳກັນວ່າມີຫຍັງແດ່. ໂອ້ ໄປດີເດີ. ໂອ້ຍ ເອົາຊິ ບ່າວບຸນຊື້ຊຸດນັ້ນກໍຍັງ ອໍ ຍັງຢູ່. ມັນຖົງໃຫຍ່ຫຼໍບໍ່ເນາະ ມັນ 600 ກຳພຸ້ນເຈົ້າ. ເອີຍ ນີ້ກໍໃສ່ຫຼາຍ. ໃສ່ຫຼາຍແລ້ວມັນຈະສະອາດເນາະ. ນັ້ນແຫຼະ ດີລະ. ນ້ຳມັນ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເປີດພາບມາກະຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ. ຫວນຕ່າວມາຢູ່ບ້ານແກ້ງຫຼວງ ຢູ່ໜ້າບ້ານເຮືອນຊານຂອງທາງອີ່ຫຼ້ານ້ອງປູນາເນາະພີ່ນ້ອງເນາະ. ສອງສາມມື້ທີ່ຜ່ານມາກະແວະມາຢ້ຽມຢາມອັບເດດໃຫ້ພີ່ໃຫ້ນ້ອງນຳກັນຢູ່ເນາະ. ມາມື້ນີ້ກະນີ້ແຫຼະພີ່ນ້ອງເນາະ ພໍດີມີທາງພໍ່ໃຈດີຈາກຝັ່ງໄທພີ່ນ້ອງເນາະ ເພິ່ນໄດ້ຝາກເງິນມາໃຫ້ທາງບ່າວຊຽງນີ້ໄດ້ຊື້ ໃຫ້ຊື້ເຄື່ອງຂອງເນາະ ມາມອບໃຫ້ທາງນ້ອງປູນາ ເປັນເຂົ້າແດ່ ແລ້ວກະແນວຢູ່ແນວກິນເນາະພີ່ນ້ອງເນາະ. ດຽວເບິ່ງນຳກັນວ່າຊິມີຫຍັງພີ່ນ້ອງເນາະ ຂອງໃຊ້ຕ່າງໆ ທາງນ້ອງເພິ່ນນີ້ແຫຼະພີ່ນ້ອງເອີຍ. ຜູ້ເນາະ ພາກັນເຮັດກິນຫຍັງຢູ່ເດ້ເນາະ ຊ່ວງຄ່ອຍຄ່ຳລົງແລງນີ້. ຕົ້ມໝໍ້ຫຍັງນີ້ ຄືໝໍ້ໃຫຍ່ແທ້ນີ້ເນາະ. ຕົ້ມໝາກສາລີ ໝາກສະລອຍບໍ່ຈັກດອກນີ້ພີ່ນ້ອງເອີຍ. ຄັນໝາກສາລີ ໝາກສະລອຍນີ້ຄືຢູ່ເດ້ ພໍຊິໄດ້ກິນນຳຢູ່ເດ້ເນາະ. ຄັນວ່າໜໍ່ໄມ້ຕົ້ມນີ້ ຂໍໂຈະໆໄວ້ກ່ອນໃນຊ່ວງນີ້ພີ່ນ້ອງເນາະ. ເພາະວ່າຢູ່ໃນຊ່ວງຄະລຳໄດ໋ພີ່ນ້ອງເນາະ ຊ່ວງນີ້ກະ ເອົາ ຫັ້ນແຫຼະພີ່ນ້ອງເນາະ ກະໄປເບິ່ງນຳກັນບາດນີ້ເນາະ. ສຳລັບທາງນ້ອງປູນາ ຊ່ວງຄ່ອຍຄ່ຳລົງແລງ ອາກາດກະ ໂອ້ຍ ຄຶ້ມຟ້າຄຶ້ມຝົນເນາະ. ຝົນຕົກທາງອື່ນພີ່ນ້ອງເນາະ ແຕ່ວ່າເຂດໃກ້ໆນີ້ບໍ່ໄດ້ຕົກເນາະ. ອ່ະ ແຫຼະພີ່ນ້ອງເນາະ. ໂອ້ ສຽງໄກ່ກະຂັນເນາະ. ໂອ້ໂທ້ ຄັກແຕ່ສີເຮືອນເຮົານີ້ແຫຼະພີ່ນ້ອງເນາະ ໄມ້ຜາເຊື້ອລານີ້ ຄັກນີ້ນີ້ເດີ ອັນນີ້ເນາະ. ສີແບບນີ້ນີ້ບໍ່ຕົກພີ່ນ້ອງເອີຍເນາະ. ໂອ້ ເນາະ ນ້ຳໜອງນີ້ໂພດແດະນີ້. ນີ້ແຫຼະຂ່າຕະໄຄເນາະ ຄືຜູ້ຊຽງໃຫ້ທາງນ້ອງມາຍນ້ອງທາຍປູກນີ້ ປະມານນີ້ແຫຼະເນາະ. ຖ້າມັນຂຶ້ນມານີ້ ໂອ້ຍ ງາມພີ່ນ້ອງເອີຍເນາະ. ນີ້ໄດ້ອັນນີ້ເນາະ. ຕົ້ມຫຍັງເດ້ບາດນີ້? ຕົ້ມໜໍ່ໄມ້. ເອີ ຕົ້ມໜໍ່ໄມ້ ຕົ້ມໜໍ່ໄມ້. ໂອ້ຍ ດີໃຈເບິດ ນຶກວ່າຕົ້ມໝາກສາລີນະ. ເອົາ ຢູ່ດີມີແຮງ ສະບາຍດີເນາະ. ເອົາ ອາກາດນ້ຳບໍ່ເອື້ອຍ? ນ້ຳຫາກະແລ້ວເນາະ. ໂອ້ຍ ເອົາທາງນີ້ນຳ. ອໍ ໜໍ່ໄມ້ກະເນາະ ໂພດໂພ. ຕົ້ມກິນບໍ່ ຄືຂາຍອັນນີ້? ຕົ້ມກິນ ຕົ້ມກິນບໍ່? ສຸກແລ້ວບໍ່ອັນນີ້ນະ? ສຸກແລ້ວ. ໂທ້ ມີແຕ່ໜໍ່ໄມ້ບົງອັນນີ້ເນາະ. ໂອມາກັບແກ້ວຕາເມືອແຕ່ເສຍຫຍ້າໄປຫາໜໍ່ໄມ້ອີກ. ສອງ ຊຸມເຈົ້າໄປຫານຳກັນສອງຄົນແມ່ນບໍ່? ໂດຍ. ສອງຄົນ. ເອົາ ຄວັນເນາະ. ຕົ້ມໜໍ່ໄມ້ຈ້ຳແຈ່ວເນາະ ຄັກຢູ່ດອກ. ໂດຍ. ກິນກັບເຂົ້າຮ້ອນໆ ຄັກຢູ່ດອກພີ່ນ້ອງເອີຍເນາະ. ແຕ່ວ່າ ໂອ້ຍ ເສຍຫຼາຍເນາະ ທາງບໍ່ຊຽງນີ້ກິນບໍ່ໄດ້. ໂດຍ. ຄະລຳ. ໂດຍ. ກິນບໍ່ໄດ້ ແຕ່ ເພາະວ່າເຈັບຫົວເຂົ່ານີ້ ໝໍເພິ່ນບໍ່ໃຫ້ກິນໜໍ່ໄມ້. ໂດຍ. ແຕ່ຢ້ານເອື້ອຍເມຍພໍ່ຊຽງກິນໄດ້ບໍ່? ໃສ? ໜໍ່ໄມ້ນີ້. ໄດ້ຢູ່ ແຕ່ວ່າບໍ່ຊຽງບໍ່ໄດ້ເມືອມື້ນີ້ເດ້ລູກ ມັນຊິເນົ່າຫັ້ນແຫຼະ. ໂດຍ. ຄັນວ່າເອົາໄວ້ກະ ຈະໄດ້ເອົາໄປຝາກທາງບ່າວບຸນ. ໂດຍ. ທາງບ່າວບຸນ ທາງບ່າວບຸນບ້ານປ່າ ເຂົາບໍ່ໄລ່ ໄດ້ຢູ່ ເຂົາເຈົ້າກິນໄດ້ຢູ່ ເຂົາລຸງນວດ. ໂດຍ. ແຕ່ເຮົານີ້ ແຕ່ບໍ່ຊຽງນີ້ກິນບໍ່ໄດ້ ເພາະວ່າເຮົາເຈັບຫົວເຂົ່ານີ້ເປັນປະດົງ. ໂດຍ. ເອົາ ອັນໃດເນາະ ຈັ່ງວ່າກັນ. ເກືອເປັດເກືອໄກ່ແລ້ວບໍ່? ເກືອຮຽບຮ້ອຍແລ້ວ. ໂດຍ. ໂອ້ຍເນາະ ຄັນວ່າຂະຫຍັນນີ້ ໂອ້ຍ ເອົາເປັດນຳລາວມື້ລ້ຽງນີ້ຄັກຢູ່ເດ້ນີ້ ພີ່ນ້ອງເອີຍເນາະ. ໂດຍ. ແຕ່ຫາກບໍ່ໄຫວຫຼອກເນາະ ເພາະຮຳນີ້ກໍແພງຊ້ຳ. ໂດຍ. ເປັນທາງໃດພໍ່ເຈົ້າເດ້? ບໍ່ຄ່ອຍຢູ່ເຮືອນ. ຮະ? ຢູ່ເຮືອນ. ຢູ່ເຮືອນ. ໂດຍ. ນອນຢູ່ເທິງຫັ້ນບໍ່? ໂດຍ. ລາວມາແຕ່ວຽກບໍ່? ໂດຍ. ເນາະ ເປັນສາວໄດ້ສິວເຕັມເລີຍ. ເອົາ ມື້ນີ້ບໍ່ຊຽງຊື້ສະບູມາໃຫ້. ໂດຍ. ເນາະ ແຕ່ບໍ່ຮູ້ວ່າມັນຊິຍຸບຫຼືບໍ່ໃດ໋ ນີ້ເບິ່ງນຳກັນເນາະ. ແຕ່ວ່າຕາມທີ່ບໍ່ຊຽງກໍໃຊ້ໂຕນີ້ຄືກັນນັ້ນແຫຼະ. ໂດຍ. ທັງໃຊ້ທັງສຸອັນດຽວກັນ. ໂດຍ. ສິວນີ້ມັນຂຶ້ນແຕ່ເຫິງແລ້ວບໍ່? ແຕ່ເຫິງແລ້ວ. ແຕ່ເຫິງແລ້ວ. ໂດຍ. ອໍ ໄປຊະເນາະ ດຽວໄປເອົາເຄື່ອງຂອງກ່ອນເນາະ. ພໍດີມີທາງພໍ່ໃຈດີເນາະ ເພິ່ນໃຫ້ຊື້ເຄື່ອງຂອງມາຝາກ ມາໃຫ້. ນ້ຳໜອງກໍເບິ່ນໆຢູ່ອັນນີ້ເນາະ. ເບິ່ງເດີ ອຶບ ອ່ະ ໝູເດີ ບໍ່ຊຽງເປີດເອງກໍໄດ້. ໜຶ່ງ ສອງ ອ້າວ ເຕັມຄາຣາເບວ. ໂດຍ. ບໍ່ໄດ້ເຈີແບບຊີ້ນາແລ້ວເນາະ. ໂດຍ. ໄປລູກໄປ ເອົາລົງໄປຕຽງພຸ້ນລະ. ແມ່ນເບິດແລ້ວນີ້ ດຽວໄປເບິ່ງນຳກັນວ່າມີຫຍັງແດ່. ໂອ້ ໄປເດີ ເດີ. ໂອ້ຍ ເອົາຊື້ເຄື່ອງມາຝາກ ພໍດີທາງພໍ່ FC ເພິ່ນຝາກເງິນມາໃຫ້ຊື້ອັນນີ້ມາໃຫ້. ເອົາໄໝລູກ ເຂົ້າສານນີ້ ນີ້ເຂົ້າສານສາມຖົງນີ້ ໄດ້ບໍ່? ເອົາໃຫ້ເອື້ອຍເຈົ້າມາເອົາກໍໄດ້. ເຂົ້າສານນີ້ກໍແມ່ນເຂົ້າໜຽວ. ນອນທາງເລີຍ. ນອນສະບາຍເລີຍເນາະ. ອ້າວ ມາກະຄ່ຳມືດແດ່ຈັກໜ້ອຍນີ້ກະ ໂດຍ ຄັນວ່າຟ້າຝົນຕົກແດ່ ມັນຍັງແລ້ວໂລດແຫຼະນີ້ເນາະ ຍັງຄ່ຳໄວແຫຼະ. ເອົາ ອັນນັ້ນເນາະ ກະເບິ່ງຢູ່ມີຫຍັງແດ່ເນາະ. ໂດຍ ແກະເບິ່ງຢູ່. ກິນເຂົ້າກິນນ້ຳແລ້ວບໍ່? ໂອ້ຍ ຍັງເລີຍອ້າຍ ຄັນບໍ່ແມ່ນ 7 8 ໂມງແລງພຸ້ນ ບໍ່ໄດ້ກິນງ່າຍຫຼອກເຂົ້າ. ໜໍ່ໄມ້ເດ້ ເມື່ອໜໍ່ໄມ້ຕົ້ມ ໄດ້ຢູ່ໜໍ່ໄມ້ນະ ແຕ່ວ່າຄັນເອົາໄປຝາກທີມງານແຫຼະໄດ້ຢູ່ ແຕ່ເຮົາກິນບໍ່ໄດ້ ເຮົາເຈັບຫົວເຂົ່າ. ຊ່ວງນີ້ຄະລຳ ຊ່ວງນີ້ນະ ຊ່ວງນີ້ຖື ຊ່ວງນີ້ ບໍ່ມີແນວກິນ ບໍ່ໄດ້ຫາກິນຫຍັງ. ກິນນີ້ຕຶກແຫຢູ່ໜອງ ໄດ້ປານິນນ້ອຍສາມສີ່ໂຕ. ອັນນ້ຳຫ້ວຍນ້ຳເຊເດ້ ໃຊ່ ພໍມີປາມີຫຍັງຢູ່ບໍ່? ນ້ຳເຊຍັງຫຼາຍ. ນ້ຳເຊແນ່. ເອົາຫັ້ນແຫຼະ ສະບູລູກເດີ. ໂດຍ. ລອງໃຊ້ເບິ່ງ ແລ້ວກະຢາສີຟັນ ຄົບໝົດເລີຍ. ມີຫຍັງແດ່? ຢາສະຫົວເນາະ ມີເກືອ ອັນນັ້ນເກືອ. ອໍ ເຜັດເນາະ ໂອ້ໂຫ ຖົງບັກໃຫຍ່ເລີຍ. ທຳຊິໃຊ້ບາດນີ້ເນາະ ແພັບນີ້ ໃຊ້ແພັບບ່າວບຸນຊື້ມາໃຫ້. ຊ່ຳນີ້ນີ້ເຫິງ ໃຊ້ເຫິງເຕີບຢູ່ບໍ່? ເຫິງ ແພັບບ່າວບຸນຊື້ຊຸດນັ້ນກໍຍັງ ອໍ ຍັງຢູ່. ມັນຖົງໃຫຍ່ຫຼໍບໍ່ເນາະ ມັນ 600 ກຣາມພຸ້ນ. ເອື້ອຍນີ້ກໍໃຊ້ຫຼາຍ. ໃຊ້ຫຼາຍແລ້ວມັນຈັ່ງສະອາດເນາະ. ນັ້ນແຫຼະ ດີລະ. ນ້ຳມັນ. ນ້ຳມັນນີ້ທອດໄຂ່. ໂດຍ. ແພັບເນາະ ແລ້ວກໍມີພວກເກືອ ປາແດກ ແປ້ງນົວ. ມີຄົບເລີຍ. ເອົາ ອັນນີ້ເນາະ ກໍແນວຢູ່ແນວກິນເນາະ ຫຼັກໆເລີຍກໍເປັນໄຂ່ ເປັນພວກນີ້ແຫຼະເນາະ. ໂດຍ. ພໍໄດ້ຢູ່ໄດ້ກິນ. ມື້ນີ້ກໍໄປເຮັດວຽກຄືເກົ່າບໍ່ອ້າຍ ຊຸມເຈົ້າກໍ? ເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນ. ໂດຍ. ຊ່ວງນີ້ນີ້ກຳລັງບຸກເບີກອັນກ່ຽວກັບຫຍ້າຢູ່ໃສກັນເນາະ. ໂດຍ. ໂດຍ. ອັນນັ້ນແຫຼະ ຕາມນັ້ນແຫຼະເນາະ. ດຽວມີແຕ່ວ່າ ອັນນີ້ພີ່ນ້ອງເອີຍ ຍ່າງເລາະເບິ່ງສວນລາວຈັກໜ້ອຍກ່ອນ. ອັນນ່າ ໃຫ້ທາງອີຫຼ້ານີ້ແຫຼະເດີ ຝາກຂອບອົກຂອບໃຈທາງພໍ່ລຸງເພິ່ນແດ່ເດີ. ໂດຍ. ພໍ່ FC ຈາກຝັ່ງໄທເນາະ. ໂດຍ. ແມ່ນເບິດຫັ້ນແຫຼະ ເຄື່ອງຂອງທີ່ວ່າເຮົາຫິ້ວມານຳກັນໃນຕອນນີ້ເນາະ. ເບິ່ງນຳກັນ ໃກ້ໆນີ້ສອງແຕະເນາະ. ໂດຍ. ມີຢູ່ສອງແຕະ ກັບເຂົ້າ ເຂົ້າສານກໍສາມຖົງ. ໂດຍ. ເປັນຂອງໃຊ້ຂອງສອຍນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເຂົ້າສານນີ້ກໍຖົງລະ 140,000. ໂດຍ. ແພງກວ່າຢູ່ບ້ານ ເພາະວ່າເຂົາເຈົ້າສົ່ງມາພີ້ເດ້ ເປັນເຂົ້າໜຽວມາແຕ່ໄທແດ່ເນາະ. ເອົາ ຕາມນັ້ນແຫຼະລູກ. ໂດຍ ຝາກຂອບອົກຂອບຄຸນເດີ ທາງພໍ່ທີ່ຊ່ອຍເຫຼືອລູກຕະຫຼອດ ທີ່ລູກຊື້ໄຂ່ໃຫ້ລູກ ທັງບ່າວບຸນວັນປາ ແລະກະບ່າວບຸນສາລະວັນ ມາສົມທົບໃຫ້ລູກ. ຂໍໃຫ້ພໍ່ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລ້ວກໍໃຫ້ພໍ່ລ່ຳລວຍ ແລ້ວກໍໃຫ້ພໍ່ຢູ່ດີມີແຮງ ແລ້ວກໍເງິນທີ່ມອບໃຫ້ນ້ອງປູນາຄັ້ງນີ້ ສ່ຳນີ້ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ ສາທຸ. ເອົາ ອັນນັ້ນເນາະ ຈັດແຈງໄວ້ເອງບາດນີ້ ແກ້ວຕາ. ໄປເຊຍຍ່າຕະຫຼອດ. ເອີ ຊ່ອຍວຽກເນາະ. ນີ້ກໍ ໂອ້ ເກັ່ງໆໆເນາະ. ເດັກນ້ອຍນີ້ ຊົນລາຍຫຼິ້ນ. ເອີ ແຕ່ວ່າລະວັງເດີ ຢ່າໄປຫຼິ້ນນ້ຳຫ້ວຍນ້ຳຮ່ອງເດີ. ໂດຍ ໂຕນີ້ແຫຼະເນາະ ໄປພາກັນໄປຫຼິ້ນນ້ຳຊີນ້ຳຫຍັງໄດ໋ ແມ່ນ້ຳຄົງຄາ. ຊ່ວງນີ້ນ້ຳມັນໄຫຼມັນຫຍັງເນາະ. ເອີ ຫຼີກເວັ້ນເອົາຊະ. ແຕ່ບໍ່ເຄີຍໄປຫຼິ້ນນຳ. ເນາະ ເຫັນສ່ວນຫຼາຍເດັກນ້ອຍຢູ່ບ້ານສະກີພີນນີ້ ເຂົາເຈົ້າໄປອາບນ້ຳຫ້ວຍ. ຟ້າຝົນຕົກນີ້ ບໍ່ຢາກໃຫ້ຫຼິ້ນ. ເນາະ ຄ່ຳແລ້ວນີ້ເນາະ. ພໍດີເນາະ ອັນ ໄດ້ຫຍັງສະກິນແລງ? ກິນແຕ່ໜໍ່ໄມ້ແຫຼະ. ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ເນາະ. ໂດຍ ເອີ ເອົາ ເອົາແຫຼະເນາະ ທອດໄຂ່ເລີຍກໍໄດ້ຊະເນາະ. ໂດຍ ເອົາ ຈັດແຈງເນາະບັດນີ້. ໂດຍ ໄຟກໍຍັງບໍ່ທັນໄດ້ມາຢູ່ເນາະອ້າຍເນາະ. ໂດຍ ບໍ່ໄດ້ນຳເບິ່ງບໍ່ ມໍເຕີນະ? ເປີດແລ້ວໄຟ ລາວຕໍ່ແຕ່ກົງເຕີພອນ. ບໍ່ ກົງເຕີຂອງຊຸມເຈົ້າເອງເດີຫັ້ນໃດ. ຍັງໂທຖາມຢູ່. ໂທຖາມຢູ່ບໍ່? ໂດຍ ສອງສາມເທື່ອແລ້ວໂທຖາມລາວ ກໍຍັງບໍ່ມີວີ່ແວວເນາະ. ໂດຍ ບໍ່ກາຍເດືອນ 6 ນີ້ແຫຼະລາວວ່າ ຈັກນຳລາວ. ເດືອນ 6 ແລ້ວ ດຽວນີ້ກໍເດືອນ 6 ແລ້ວເນາະ. ໂດຍ ມັນຊິເບິດແຫຼະ. ຊິເບິດແລ້ວ ຍັງບໍ່ເຫັນຢູ່. ເດືອນ 6 ກໍວ່າເດືອນ 7 ບໍ່ບາດນີ້ ເດືອນ 7 ກໍວ່າເດືອນ 8 ພຸ້ນແຫຼະ. ໂອ້ ສຸດເດືອນ 4 ນັ້ນກໍສອງເທື່ອ. ເອີ ບໍ່ວິດ ບໍ່ກາຍເດືອນ 4 ນີ້ແຫຼະວ່າ. ຖ້າບໍ່ເຫັນ ເນາະ ເພາະວ່າກໍລໍຫຼາຍຄອບຄົວຢູ່ຕອນນີ້ກໍເນາະ. ໂດຍ ທາງພຸ້ນກໍຍັງນ້ອງນ້ຳ ເຮືອນທາງນ້ອງຊາຍກໍຍັງຢູ່ ແຕ່ວ່າຫຼາຍຄອບຄົວຢູ່ ລໍນຳກັນຢູ່ນີ້ກໍ ແນວໃດທາງຊ່າງ. ເອົາ ພື້ນນີ້ຄັນວ່າມີງົບມີເງິນແລ້ວເຮົາຈັ່ງເທພື້ນເນາະ. ໂດຍ ຊິມັງທີ່ເຫຼືອຫັ້ນ ທາງຊ່າງເພິ່ນຢືມກ່ອນສາມສອບ ເຮົາຢ້ານມັນກາມ ເພິ່ນວ່າເຮົາຢືມກ່ອນ ຄັນວ່າເຈົ້າຊິເຮັດຫ້ອງນ້ຳກໍເຮົາຊື້ໃຫ້ໃໝ່ອີກ. ອໍ ອັນເຫຼືອຈາກເຮັດຫ້ອງນ້ຳຫັ້ນບໍ່? ໂດຍ ຍັງເຫຼືອສາມສອບ. ແມ່ນຫັ້ນແຫຼະ ຄັນເຮົາເອົາໄວ້ມັນຊິແຂງ ມັນຊິເສຍຊື່ໆ. ໂດຍ ດີແລ້ວ ໃຫ້ເພິ່ນໃຊ້ ບັດຍາມເຮົາຕ້ອງການແລ້ວ ເຮົາຈັ່ງໄປໃຫ້ເພິ່ນຊື້ມາໃຫ້. ໂດຍ ຊັ້ນກໍໄດ້ ເພາະວ່າມັນຖືກອາຍຝຸ່ນອາຍຫຍັງ ມັນຊິແຂງ. ອ້າຍວ່າຈ່າຍເງິນຈັກໜ້ອຍກໍໝົດກ່ອນ ຢ່າແລ້ວເອົາໄວ້ຢູ່ຫັ້ນວ່າ ມື້ໃດຕ້ອງການຈຶ່ງບອກອີກ. ແມ່ນຫັ້ນແຫຼະ ໃຫ້ຊື້ຕື່ມ ຊື້ແທນອີກ. ໄວ້ຕະຫຼອດກໍຢ້ານມັນກາມ ລາວໄປເຮັດຫ້ອງນ້ຳ ຊ່າງນີ້ບໍ່? ໂດຍ ອໍ ແລ້ວເລີຍ. ເນາະ ເອົາ ເອົາແຫຼະເນາະ ຈັດແຈງເອົາ ບັດນີ້ພາໄປເບິ່ງສວນແດ່ເນາະ ຂອງປູກຂອງຝັງເປັນຈັ່ງໃດເນາະ. ຟ້າຝົນຕົກ ລໍເບິ່ງຊົມວິວທຳມະຊາດກ່ອນ. ນີ້ກ້ວຍຫັກກໍອອກ. ຮະ? ກ້ວຍງາມແທ້. ໂອ້ ໝາກນັດສຸກແລ້ວບໍ່ນີ້? ກໍສຸກຢູ່ ແຕ່ຍັງ ໄດ້ແລ້ວບໍ່ນີ້? ກິນໄດ້ແລ້ວບໍ່ນີ້? ຍັງບໍ່ໄດ້. ໝາກນັດບໍ່ ຄືໝາກນີ້? ໝາກນັດ. ໂອ້ຍ ບໍ່ປານໃດແລ້ວໝາກນັດນີ້. ໝາກນີ້ບໍ່ມີລູກມັນ. ນີ້ໝາກນີ້ ຕົ້ນ ໝາກນີ້ນະ ໄຄແນ່ມັນຫວານ. ໝາກນັດ ໝາກນັດນີ້ມັນປ່ຽວເນາະ. ໂດຍ ແຕ່ນີ້ແຫຼະໝາກພິກ ຝົນຕົກສາມມື້ ຂອງປູກຂອງຝັງເນາະ ນີ້ເນາະ ກໍຕາຍໝົດເລີຍໝາກພິກແຖວນີ້. ຝົນຕົກສາມມື້ ໝາກພິກບວມໝົດເລີຍ. ໂດຍ ມີແຕ່ເຫຼືອຕົວນີ້ແຫຼະ. ຕົວນີ້ກໍຍັງອາບນ້ຳຢູ່ນີ້ບໍ່ລູກ? ໂດຍ. ໂອ້ຍເນາະ ແຕ່ເສຍຫຼາຍເນາະ ບວມນ້ຳຕາຍເບິດແລ້ວໝາກພິກເນາະ. ກັດກັບສົ້ມຜັກ ຫ້ວຍ ຄັກປານຫຍັງເດ້ນີ້. ໂດຍ. ຫວານຈຽບໂລດແຫຼະນີ້. ຕົ້ນກ້ວຍນີ້ມັນໜ້າສຸກແລ້ວ. ຕົ້ນໂຕນີ້ຍັງບໍ່ໄດ້ອອກ. ອອກ ມີແຕ່ກົກແກ້ວມັງກອນເນາະ. ໂດຍ. ເຕັມຢູ່ ຄັນນີ້ເລີ່ມເປັນໝາກເດ້ທາງຫຼັງເຈົ້ານະເນາະ. ໂດຍ. ທາງນີ້ຂອງປູກ ຂ້ອຍປູກ. ໂດຍເນາະ. ເອົາ ອັນນັ້ນພີ່ນ້ອງ ເອົາ ດຽວບໍ່ຊຽງຖາມແດ່ ແຕ່ລະຄອບຄົວທີ່ເຮົາເຄີຍສຳພາດ ແລະກໍເຄີຍຊ່ວຍເຫຼືອເບື້ອງຕົ້ນມານີ້ ເປັນຈັ່ງໃດຊະນ້ອງ? ເອົາ ຄອບຄົວນ້ອງອີ່ຫຍັງເກາະຜູ້ນະ? ເຖົ້າຊ້າງ. ນ້ອງຊ້າງເນາະ. ໂດຍ. ກໍຍັງຄືເກົ່າຢູ່ບໍ່ດຽວນີ້ກະ? ເກົ່າຢູ່. ລາວກໍຍັງຢູ່ເຮືອນຫຼັງເກົ່ານີ້ເດ້ເນາະ. ໂດຍ. ບໍ່ໄດ້ເຂົ້າມານານແລ້ວ. ທາງພີ້ເດ້ຊະ ສາວຈັນເຮົາເດ້? ສາວຈັນເພິ່ນກໍຫາກະຊື້ ເປັນຄູບໍ່? ໂດຍ. ເພິ່ນຕິດໜີ້ເງິນເຂົາ ຊື້ລົດຈັກໃຫ້ນ້ອງຊາຍເພິ່ນ. ຕິດໜີ້? ໂດຍ. ຕິດໜີ້ຊື້ລົດຈັກໃຫ້ນ້ອງຊາຍ? ໂດຍ. ອໍ ເອົາ ບໍ່ໄດ້ແມ່ນຕິດໜີ້ຂອງລາວເອງບໍ່? ບໍ່. ຕິດໜີ້ຂອງນ້ອງຊາຍ? ບໍ່ ຕິດໜີ້ຂອງນ້ອງແມ່ເພິ່ນ. ອໍ ຢືມເງິນນ້ອງແມ່. ໂດຍ. ແລ້ວເອົາໄປຊື້ລົດຈັກມາໃຫ້ນ້ອງຊາຍ. ໂດຍ. ອໍ ລາວກໍຢູ່ບ້ານນີ້ບໍ່ ສາວຈັນ ດຽວນີ້ກະ? ໂດຍ ຢູ່ບ້ານຢູ່. ລາວບໍ່ໄດ້ໄປຮຽນເປັນຄູບໍ່ຊ່ວງນີ້ກະ? ບໍ່ດອກ ຊ່ວງນີ້ຂ້ອຍພັກຄືກັນ ເພິ່ນກໍ ອໍ ຢຸດພັກໄດ້ແລ້ວເນາະ. ໂດຍ. ແມ່ນໆໆ ລືມໄປພີ່ນ້ອງເອີຍ. ລາວກໍອັນເຮັດໄຮ່ເຮັດຫຍັງຢູ່ບໍ່? ເຮັດ ນາກໍເພິ່ນເຮັດ. ນາກໍເຮັດຄືກັນ. ໂດຍ. ດຳນານີ້ເດ້? ໂດຍ. ໂອ້ ເຮັດສອງຢ່າງເລີຍບໍ່? ເຮັດສາມ. ປາໂທ້. ເຮັດສວນມັນ ແລ້ວກໍນາ ແລ້ວກໍເຮັດໄຮ່. ເຮັດສອງສາມຢ່າງພຸ້ນນີ້ເນາະ. ໂດຍ. ໂອ້ ເອົາເນາະ ໄປເນາະ ນັ້ນແຫຼະບາດນີ້ ແຖວນີ້ກໍປູກໝາກນັດບໍ່ ແຖວນີ້ກະ? ປູກໝາກນັດຄືກັນ ແຕ່ມັນບໍ່ງາມ. ແທ້ນີ້ເນາະ. ອໍ ນ້ຳກະ ປູກກ້ວຍແຖວນີ້ຕົກໄດ້ ສ່ຳຊິອາບເນາະ. ໂດຍ. ແຕ່ຍາມຝົນຕົກນ້ຳມັນແບບນ້ຳນອງນີ້ເລີຍ. ມັນຄືກິ່ນເນົ່າແທ້ລູກ. ນ້ຳເນົ່າບໍ່? ຝົນຕົກ. ໂດຍ. ຝົນຕົກແລ້ວກໍນ້ຳເນົ່າ. ກິ່ນເນົ່າໆເນາະ. ໂດຍ. ຄັນໃສ່ນ້ຳນີ້ບໍ່ໄດ້ດອກ. ມີແຕ່ເພິ່ນອາບ. ກິນ ຕອນນີ້ອາບນັ້ນໄດ້ຢູ່ເນາະ. ໂດຍ. ໂອ້ ໂດຍໆ ໄປຊະໄປ ເຮົາຍ່າງຂຶ້ນພຸ້ນບາດນີ້ ເລາະເບິ່ງສວນຜັກສວນຫຍ້າລາວປະມານນີ້ແຫຼະພີ່ນ້ອງເອີຍເນາະ. ໝາກເຂືອກໍພຸ້ນເນາະ ເຕັມຢູ່. ເອົາ ອັນໃດເນາະ ເຄື່ອງເອົາໄວ້ຢູ່ໄວ້ກິນເນາະ. ໂດຍ. ໂອ້ ໂອ້ ທາງນີ້ບາດນີ້ເນາະ ໜໍ່ໄມ້ບໍ່ໄດ້ຫາຂາຍບໍ່ຊ່ວງນີ້ນະ? ບໍ່ ຫາກິນຊື່ໆ. ມີແຕ່ຫາກິນເນາະ. ໂດຍ. ອັນນີ້ເຮັດຫຍັງນີ້ ເອົາຝາກບໍ່? ໂດຍ. ເອົາ ສາຝາກກັບໄປທາງບ່າວບຸນບ້ານປ່າພຸ້ນແຫຼະ. ມີແຕ່ໜໍ່ໄມ້ບົງອັນນີ້ເນາະ. ໄປເດາະອັນນີ້ເນາະ. ຍາມນີ້ຍັງບໍ່ໄດ້ມີໜໍ່ໄມ້ໄລ່. ໜໍ່ໄມ້ໄລ່ກໍມີຄືກັນບໍ່ແຖວນີ້? ມີຢູ່ ຄັນຍາມມັນໄດ້ຫຼາຍ. ດິນເຂົາໝົດ ເຂົາທາງ ເຂົາເຮັດສວນ. ແຕ່ກີ້ກີ້ຫຼາຍ ນີ້ເຂົາເຮັດສວນ ບໍ່ມີ. ເຂົາເຈົ້າເຮັດໄຮ່ແລ້ວທາງນະມັນຕາຍເບິດແລ້ວເນາະ. ໂດຍ ບໍ່ມີ ບໍ່ມີດິນຄືກັນ. ບໍ່ມີກິນປານໃດແລ້ວເນາະ. ໂອ້ ເນາະ ເອົາ ຮ້ອນເດີ ເບິ່ງເດີ ຄ່ອຍເດີ. ເອົາພໍກິນກໍພໍແລ້ວ ບໍ່ເອົາຫຼາຍກໍຢ່າເອື້ອຍເດີ. ໂດຍ. ໂອເຄ ພໍກິນນີ້ແຫຼະ. ໂອ້ ໄດ້ແລ້ວຫະ ບໍ່ນາທີ ເອັດແຕ່ຫໍ່ ໄດ້ແລ້ວຫະ ຫຼາຍແລ້ວ. ເກັບໝາກພິກແດ່ ກິນ ໝາກພິກ. ໂອ້ຍ ຢ່າດອກ ບໍ່ ຢ່າດອກ ພໍໄດ້ກິນຢູ່ ບໍ່ເປັນຫຍັງດອກ. ພໍແລ້ວ ພໍແລ້ວ ພໍແລ້ວຫະ ໄດ້ແລ້ວຫະ. ກິນສອງສາມຄົນເຂົາເຈົ້າໜຶ່ງດອກ. ເນາະ ຕາມນັ້ນແລ້ວ ບາດນີ້ເຮົາຊິໄດ້ເດີນທາງກ່ອນບາດນີ້ເດີ. ໂດຍ. ໂອເຄ ເອົາ ໄປໄວ້ກ່ອນ. ໄປເນາະ ເອົາກັບກ່ອນເດີ ເດີ ໂດຍ ເອົາ ສະບາຍດີເດີ ໂດຍ. ເອົາໄວ້ຂ້າງຫຼັງບໍ່ພໍ່ຊຽງ? ແມ່ນລູກ ເອົາໄວ້ຂ້າງຫຼັງຫັ້ນກໍໄດ້. ເອົາໄວ້ຫັ້ນແຫຼະ. ເອົາ ໂອເຄເດີ. ສະບາຍດີເດີ. ເດີນທາງກ່ອນບັດນີ້ເນາະ ໝົດແລ້ວ ຈັ່ງມາຢ້ຽມມາຢາມໃໝ່ເດີ. ໂດຍ ໄປເນາະ. ກົບຂຽດກໍຮ້ອງແຊວໆແລ້ວບັດນີ້ພີ່ນ້ອງເນາະ ຄ່ຳມືດແລ້ວ. ເອົາເນາະ ອັນນີ້ກໍຢູ່ບ້ານແກ້ງດວງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ. ນີ້ເຂົາເຈົ້າຕໍ່ເຕີມຫຼັກໄຟພີ່ນ້ອງເນາະ ຫຼັກໄຟ. ໂອ້ ມີແຕ່ຫຼັກໃຫຍ່ໆສູງໆເລີຍບັດນີ້ເນາະ. ໂອ້ຍ ຄືຢູ່ແບບນີ້ເນາະ. ເອົາ ໄປຫັ້ນແຫຼະເນາະ ມີແຕ່ວ່າກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງ FC ເຮົາໄປອີກຄືເກົ່າຄືເດີມເດີເນາະ. ຄລິບນີ້ກໍຂໍມົກຂອບໃຈ ຂອບບຸນຂອບຄຸນທາງພໍ່ລຸງເນາະ ຢູ່ທາງຝັ່ງໄທເຮົາເນາະ ພີ່ນ້ອງເນາະ ເພິ່ນໄດ້ຝາກເງິນມາໃຫ້ທາງບ່າວຊຽງໄດ້ຊື້ຈັດແຈງ ຊື້ເຄື່ອງຂອງໃຊ້ຂອງສອຍ ມາໃຫ້ທາງນ້ອງປູນາເນາະ ໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ພໍ່ລຸງພ້ອມຄອບຄົວຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາ ວຽກງານການສ້າງກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີເນາະ. ແລ້ວກໍທາງພີ່ນ້ອງເຮົາ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເອົາ ນັ້ນແຫຼະ ພົບພໍ້ກັນໃນຄລິບໜ້າ ມື້ນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.